ທາງນີ້ຮູ້ວ່າໄປບໍ່ໄດ້ແລ້ວ ບັນດາທ່ານ ໃນປັດຈຸບັນນີ້. ພວກເຮົານີ້ລຸກ ຕົວຢ່າງວ່າຫົວພັນນີ້ມາຮອດວຽງຈັນນີ້ ຄັນວ່າປະຊຸມຕໍ່ນີ້ ມື້ນີ້ຍັງປະມານສອງສາມມື້ນີ້ບໍ່ກັບເລີຍແຫຼະ. ຄັນເອົາລົດມາ ເວລາເດີນມາຮອດຕ້ອງໄດ້ແປງ. ໜັກໜ່ວງແທ້ໆ ໃນທາງນີ້ ພໍ່ແມ່ພີ່ນ້ອງເອີຍ. ຂ້າພະເຈົ້າຊື່ ສີຄຳ ບຸນມີໄຊ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 8 ແຂວງຫົວພັນ ຢາກຂໍມີຄຳເຫັນແລກປ່ຽນກັບລັດຖະບານແນວນີ້. ບົນພື້ນຖານກະເຫັນດີເປັນເອກະພາບ ແລະ ກະສະແດງຄວາມຊົມເຊີຍລັດຖະບານທີ່ໄດ້ເອົາໃຈໃສ່ກ່ຽວກັບບັນຫາການ ຄວາມຫຍຸ້ງຍາກທາງດ້ານເສດຖະກິດ, ໂດຍສະເພາະແມ່ນຖືວ່າລັດຖະບານນີ້ໄດ້ຫັນເອົາວຽກງານເສດຖະກິດນີ້ເປັນວາລະແຫ່ງຊາດ, ມອບໝາຍຄວາມຮັບຜິດຊອບແຕ່ສູນກາງຮອດທ້ອງຖິ່ນ. ອັນນີ້ແມ່ນບັນຫາທີ່ເດັ່ນທີ່ສຸດທີ່ລັດຖະບານໄດ້ເອົາໃຈໃສ່. ແລະ ຈາກນັ້ນກໍເຫັນວ່າບັນຫາເສດຖະກິດນີ້ມີການຂະຫຍາຍຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນນີ້ກໍດີຂຶ້ນ, ແລະ ບັນຫາພື້ນຖານໂຄງລ່າງຈຳນວນໜຶ່ງກໍໄດ້ຮັບການປັບປຸງ. ແຕ່ວ່າຂ້າພະເຈົ້ານີ້ຢາກຂໍຍົກບັນຫາການພັດທະນາເສດຖະກິດຂອງລັດຖະບານເຮົານີ້ໃນໄລຍະ 5 ປີມານີ້. ຄວາມຈິງແລ້ວກໍຫຼາຍອັນທີ່ພວກເຮົາໄດ້ມີຜົນເດັ່ນຄືໄດ້ກ່າວມານັ້ນ, ແຕ່ວ່າຄຽງຄູ່ກັບບັນຫາດີນັ້ນ ມາຕີລາຄາເບິ່ງແລ້ວ ພວກເຮົານີ້ເຫັນວ່າມັນມີຄວາມຫຍຸ້ງຍາກທາງດ້ານເສດຖະກິດແລ້ວ ພວກເຮົານີ້ມັນເລັງໃສ່ແຕ່ເລື່ອງບັນຫາການຂຸດຄົ້ນແຮ່ທາດ. ຈາກສະພາບເປັນແນວນັ້ນ ມັນເປັນບັນຫາທີ່ກະທົບ ທັງໆທີ່ເຮົາຊິແກ້ໃຫ້ປະຊາຊົນພົ້ນຄວາມທຸກຍາກ, ຕົວຈິງແລ້ວມັນມາເຮັດໃຫ້ເຂົາທຸກຕື່ມອີກ ປັດຈຸບັນ ບັນດາທ່ານ. ຫຼາຍເຂດໃດ ບັນດາທ່ານ ຂໍອະໄພໂທດ ເວົ້າຄວາມຈິງ, ເຂດໃດທີ່ມັນມີການຂຸດຄົ້ນ ໂດຍສະເພາະແມ່ນແຮ່ຫາຍາກນີ້ ຍັງຢູ່ລຳບາກຢູ່ປັດຈຸບັນ ປະຊາຊົນ. ດິນທຳການຜະລິດເຂົາກໍໝົດໄປ. ຢູ່ໃນນັ້ນມັນມີທາດເບື່ອຢູ່ໃນພື້ນດິນ, ໄຫຼມາໃສ່ຫ້ວຍ ແລ້ວເອົາຫ້ວຍນ້ຳມາໃສ່ນາ, ຜົນຜະລິດກໍບໍ່ໄດ້. ແລະນີ້ເຂົາກໍຍັງໂທມາ. ອັນນີ້ເປັນບັນຫາທີ່ພວກເຮົານີ້ ຄວາມຈິງແລ້ວມັນຖືວ່າເບື້ອງລັດຖະບານແຕ່ເຮົານີ້ໄດ້ໄປເປັນກ້ອນໃຫຍ່, ແຕ່ວ່າເບື້ອງປະຊາຊົນແທ້ນີ້ ຢູ່ໃນສັນຍາໄດ້ກຳນົດວ່າໂຄງການຕັ້ງຢູ່ໃສ ຕ້ອງໄດ້ພັດທະນາໃຫ້ປະຊາຊົນຫັ້ນດີທີ່ສຸດ, ແຕ່ຕົວຈິງມັນບໍ່ໄປແນວນັ້ນພວກທ່ານ, ບໍ່ໄປຕາມແຜນທີ່ເຮົາເວົ້າ. ມາເຮັດໃຫ້ປະຊາຊົນເຮົານີ້ ທັງໆທີ່ເຂົາມີຢູ່ມີກິນນະ, ຖະໜົນຫົນທາງເຖິງວ່າເປັນທາງດິນແດງ ແຕ່ເຂົາກໍສາມາດໄປໄດ້ມາໄດ້. ແຕ່ວ່າໃນປັດຈຸບັນນີ້ຫຼາຍບ່ອນທີ່ວ່າໄປບໍ່ໄດ້, ຊີວິດການເປັນຢູ່ເຂົາກໍຫຍຸ້ງຍາກ, ອຶດເຂົ້າຂຶ້ນຫຼາຍບ່ອນໃນປັດຈຸບັນນີ້. ອັນນີ້ເປັນບັນຫາທີ່ຜ່ານການຈັດຕັ້ງປະຕິບັດຂອງລັດຖະບານເຮົານີ້ ກໍມີສ່ວນດີ ແລະ ກໍມີຜົນກະທົບຂຶ້ນແນວນີ້. ສະນັ້ນ ທັດສະນະຂອງຂ້າພະເຈົ້ານີ້ ໃນທິດຕໍ່ໄປນີ້ ຢາກໃຫ້ລັດຖະບານນີ້ຄວນຢຸດບໍ່ ໂຄງການທີ່ມັນມີອັນກະທົບຕໍ່ປະຊາຊົນ, ທັງໆທີ່ດຽວນີ້ນີ້ ມັນຈາກທຳມະຊາດນາວ່າ ແລະ ທຳມະຊາດນີ້ມັນ ເຮົາກໍບໍ່ຄາດຄະເນໄດ້ວ່າມັນຊິທຳລາຍ, ແຕ່ວ່າໃນປັດຈຸບັນນີ້ ທຸກຫ້າພົນມັນທຳລາຍໃຫ້ປະຊາຊົນນີ້ ດັບທັງດິນບໍ່ ຊັບສິນຫຍັງເສຍຫາຍ. ແລ້ວເຮົານີ້ນະ ພັດໄປເຮັດຕື່ມອີກ ບັນຫາຜົນກະທົບຕໍ່ປະຊາຊົນ. ຈັ່ງຊັ້ນນີ້ ຂ້າພະເຈົ້າຢາກເຫັນຄວນວ່າ ເຮົາຄວນຫັນໃໝ່ບໍ່? ບັນຫາໂຄງການເຮົານີ້ ເລື່ອງບັນຫາຊັບສິນຂອງເຮົານີ້ ມັນຢາກວ່າໝົດແລ້ວ, ມັນເປັນຜູ້ປອກໂລນຫຼາຍແລ້ວດຽວນີ້ນະ ບັນດາທ່ານ. ຈັ່ງຊັ້ນເຮົາຄວນຫັນໄປ ອັນທີໜຶ່ງມັນສຸມໃສ່ ເອົາພະນັກງານເຮົານີ້ລົງໄປຢູ່ຂັ້ນທ້ອງຖິ່ນ ນຳພາປະຊາຊົນນີ້ຜະລິດກະສິກຳນີ້ໃຫ້ມັນເປັນສິນຄ້າ. ເພາະປະຊາຊົນເຂົາຍິນດີທີ່ຈະໃຫ້ຮ່ວມໄມ້ຮ່ວມມືກັບພັກລັດເຮົາ. ດິນເຂົາມີແລ້ວ, ແຕ່ວ່າເຂົາບໍ່ມີເຕັກນິກ, ບໍ່ມີວິທີ. ແຕ່ວ່າເຮົານີ້ຄວນສຸມໃສ່ໂຕນີ້ບໍ່? ອັນນັ້ນໜຶ່ງ ຂ້າພະເຈົ້າເວົ້າ. ບັນຫາທີສອງ ມັນຢາກສຸມໃສ່ກ່ຽວກັບແຫຼ່ງທ່ອງທ່ຽວນີ້. ແຫຼ່ງທ່ອງທ່ຽວນີ້ ດຽວນີ້ນີ້ ມັນບັນດາທ່ານທີ່ໄດ້ສຳປະທານນັ້ນ ເຂົາກໍມີເງິນທີ່ຈະປັບປຸງ, ແຕ່ເຂົາກໍປັບປຸງໄດ້ ຍ້ອນວ່າທາງນີ້ໄປບໍ່ໄດ້. ອັນນີ້ກໍຄືບັນດາທ່ານເວົ້າ. ທາງນີ້ຮູ້ວ່າໄປບໍ່ໄດ້ແລ້ວ ບັນດາທ່ານ ໃນປັດຈຸບັນນີ້. ພວກເຮົານີ້ລຸກ ຕົວຢ່າງວ່າຫົວພັນນີ້ມາຮອດວຽງຈັນນີ້ ຄັນວ່າປະຊຸມຕໍ່ນີ້ ມື້ນີ້ຍັງປະມານສອງສາມມື້ນີ້ບໍ່ກັບເລີຍແຫຼະ. ຄັນເອົາລົດມາ ເວລາເດີນມາຮອດຕ້ອງໄດ້ແປງ. ໜັກໜ່ວງແທ້ໆ ໃນທາງນີ້ ພໍ່ແມ່ພີ່ນ້ອງເອີຍ. ມັນນັ້ນກໍຄືເຂົາອອກໃນເຟສ ໃນຫຍັງ ແມ່ນຂ້າງທາງນີ້ມັນ ນອນຕັ້ງເປັນສີ່ມື້ຫ້າມື້ ແມ່ນເສຍໜັກແທ້ໆ ເນື່ອງມາຈາກເລື່ອງບັນຫາການຂຸດຄົ້ນເຮົານີ້. ຈັ່ງຊັ້ນດຽວນີ້ນີ້ ຢູ່ໃນບົດລາຍງານຂອງລັດຖະບານກໍໄດ້ເວົ້າວ່າ ໄດ້ຕິດຕັ້ງສິ່ງຊັ່ງນ້ຳໜັກ ແຕ່ວ່າຕົວຈິງແລ້ວ ຕາມການລາຍງານວ່າຊັ່ງນ້ຳໜັກ ຊັ່ງແລ້ວປັບໃໝ ສ່ວນນ້ຳໜັກບໍ່ໄດ້ເອົາລົງ. ແລ້ວເປັນແນວໃດ? ຄັນແນວນີ້ ຄັນແນວໃດກໍຢາກປັບໃໝເອົາເງິນນີ້ ກໍປັບໃໝແຕ່ເບື້ອງຕົ້ນພຸ້ນບໍ ແຕ່ຕົ້ນທາງພຸ້ນນີ້ ຊິດີກວ່າບໍ? ຄັນບໍ່ຢາກຮັກສາທາງ ສົມມຸດວ່າຈັ່ງຊີ້ ພະນັກງານປະຕິບັດຂອງໄທເຮົານີ້ນະ. ຈັ່ງຊັ້ນດຽວນີ້ນີ້ ມັນເນື່ອງມາຈາກໂຕນີ້ ບັນດາທ່ານ. ອັນລົດຍາວນີ້ບໍ່ຮູ້ວ່າກິໂລໃດປັດຈຸບັນນີ້. ອັນເຂົາຕ່າງນີ້ພໍແຕ່ເນັ່ງດູໃດ ເຮັດແນວໃດທາງເຮົາ? ບັດນີ້ລັດເຮົາແລ້ວມັນສຸມໃສ່ແປງ ແປງມື້ນີ້ມື້ອື່ນເພຄືເກົ່າ. ຂອງວ່າລົດຍາວນີ້ມັນບໍ່ໄດ້ກຳນົດເລື່ອງນ້ຳໜັກ ແລ້ວແຕ່ວ່າມັນຊິໃສ່ເທົ່າໃດໃສ່ເດ້. ລັດຖະບານເຮົານີ້ເອົາເງິນໄປແປງທາງນີ້ບໍ່ລື່ນ ຄັນເປັນແນວນີ້. ອັນນີ້ມັນຄິດວ່າທັດສະນະຂອງຂ້າພະເຈົ້ານີ້ວ່າ ເຮົາຄວນປັບປຸງບໍ່? ຄັນຖ້າວ່າພວກເຮົາຊິເຮັດໃຫ້ແນວໃດກໍຢ່າ ປະຕິບັດຄຳຂວັນທີ່ວ່າສີຂຽວແລ້ວຍືນຍົງ. ເຮົາວາງແລ້ວໄດ້ສີຂຽວແລ້ວຍືນຍົງ ແຕ່ວ່າຕົວຈິງມັນບໍ່ໄດ້ສີຂຽວເດ້ດຽວນີ້. ຄັນໂຄງການໄປຢູ່ໃນແຖວໆ ມັນປອກໂລນໂລດແຫຼະ. ນີ້ ຊິຍືນຍົງແນວໃດ? ບັດນີ້ໂຄງການນີ້ໝົດ ເຂົາຂຸດຄົ້ນໝົດນີ້ ເຂົາກໍພາຍໂລດແຫຼະ. ມັນຊິໄປຍືນຍົງເສດຖະກິດເຮົາໝົດແຫຼະ. ເຮົາກໍໄດ້ແຕ່ເທົ່ານັ້ນເງິນເຮົາ ເອົາມາແປງ ເອົາມາປັບປຸງແຖວເຮົານີ້ກໍບໍ່ໄດ້. ອັນນີ້ແມ່ນທັດສະນະຂອງຂ້າພະເຈົ້ານີ້ ຢາກມີຄຳເຫັນອັນນັ້ນ. ແຕ່ອັນຫຼັກໆທີ່ຂ້າພະເຈົ້າຢາກສະເໜີນີ້ ທັງໝົດເດນີ້ ພວກເຮົາເຄີຍເວົ້າແລ້ວ. ບັນຫາທີ່ມັນປາກົດການຫຍໍ້ທໍ້ໃນປັດຈຸບັນນີ້ ມັນເນື່ອງມາຈາກວ່າເຮົາຍັງບໍ່ທັນປະຕິບັດກົດໝາຍຢ່າງເຂັ້ມງວດ. ກົດໝາຍເຮົາຫຼາຍ ເຮົາມີແຕ່ປັບປຸງກົດໝາຍ ແຕ່ຜູ້ຄົນເຮົານີ້ ເຮົາຍັງບໍ່ທັນໄດ້ປັບປຸງຫຼາຍປານໃດ ຍັງລັກສະນະໂຈະໆຍານໆຢູ່. ແຕ່ວ່າເຮົາລະຕິວ່າກົດໝາຍຍັງມີຊ່ອງວ່າງ ປັບປຸງຈິດໃຈກົດໝາຍ ແຕ່ວ່າຄົນເຮົານີ້ ເຮົາລະບໍ່ທັນໄດ້ເອົາໃຈໃສ່. ບາງເທື່ອກໍກວດກາໄປເຈີທີ່ນັ້ນກໍມິດຢູ່ ໄປເຈີທີ່ນີ້ກໍມິດຢູ່. ຄັນແນວນີ້ມັນເປັນ ເຮົາກໍ ຄັນລັດຖະບານແຕ່ເຮົາມອບໝາຍວຽກງານໃຫ້ພະນັກງານທີ່ເປັນເສນາທິການໃຫ້ລັດຖະບານໄປເຮັດນີ້ ຕົວຈິງແລ້ວແມ່ນເຂົາລະບໍ່ເຮັດຕາມທີ່ພວກເຮົາໄດ້ມອບໝາຍ ມັນມີການລະເມີດຈາກກົດໝາຍ. ອັນນີ້ທັດສະນະຂອງຂ້າພະເຈົ້າ ເຮັດແນວໃດກໍເຮັດ ຖ້າວ່າພວກເຮົານີ້ຫາກບໍ່ເອົາໃຈໃສ່ ບັນຫາກົດໝາຍໃນເຂົານີ້ກໍຈະມີຄວາມຫຍຸ້ງຍາກຢູ່. ຈາກສະພາບເປັນອັນນັ້ນ ດຽວນີ້ນີ້ບັນຫາຂົງເຂດວັດທະນະທຳນີ້ກໍຫຼາຍ. ຕົວຢ່າງວ່າຂົງເຂດສຶກສານີ້ ດຽວນີ້ນີ້ ພວກເຮົາວ່າລັດຖະບານກໍພະຍາຍາມແກ້ເອົາຄູອາສາສະໝັກເປັນພະລາກອນ ແຕ່ດຽວນີ້ນີ້ຄວາມຕ້ອງການກໍຍັງ ພະລາກອນນີ້ເອົາມາ ນີ້ມາທົດແທນຜູ້ບຳນານ ທົດແທນຜູ້ເສຍຫາຍນີ້ ກໍບໍ່ທັນໄດ້. ມັນເຮັດໃຫ້ຄຸນນະພາບຂອງການສຶກສາແຕ່ເຮົານີ້ ຕາມທີ່ຂ້າພະເຈົ້າກໍໄດ້ລົງກັບພະແນກສຶກສານີ້ ປະເມີນກ່ຽວກັບຄຸນນະພາບການສຶກສານີ້ ໂອ້ ຫຍຸ້ງຍາກຫຼາຍບັນດາທ່ານ. ແລ້ວການປະລະການຮຽນນີ້ແມ່ນນັບມື້ເພີ່ມໃນປັດຈຸບັນນີ້ນະ. ອັນນັ້ນໜຶ່ງ. ບັນຫາທີສອງນີ້ ວຽກງານສາທານີ້ ວຽກງານສາທານີ້ເວົ້າເລື່ອງບັນຫາຢຸກຢາປົວພະຍາດນີ້ ແລ້ວກໍອຸປະກອນການປົວພະຍາດ ອັນນັ້ນ ຮັບໃຊ້ຢູ່ໃນສຸກສາລານີ້ ກໍຍັງຂາດເຂີນໃນບັນດາທ່ານ ຍັງຂາດເຂີນ. ກໍຖືວ່າ 5 ປີມານີ້ນີ້ ແຕ່ເຮົາເຄີຍມີຄຳເຫັນມາຮອດຈຸດນີ້ນີ້ ພວກເຮົາກໍຍັງບໍ່ທັນສາມາດແກ້ໄດ້ໂດຍພື້ນຖານບັນຫາໂຕນີ້. ຈາກນັ້ນກ່ຽວກັບການປະຕິບັດນະໂຍບາຍຕໍ່ຜູ້ມີຜົນງານນີ້ ຈະແມ່ນກອງປະຊຸມສະໄໝທີ 7 ບໍ່ເທົ່າໃດນະ ລັດຖະບານກໍໄດ້ເວົ້າວ່າ ປີ 2025 ຈະພະຍາຍາມແກ້ໃຫ້ມັນໝົດ ວ່າແນວນັ້ນໃດ໋. ແຕ່ວ່າຕົວຈິງມາເຖິງປັດຈຸບັນນີ້ກໍຍັງ. ຈັ່ງຊັ້ນ ອັນນີ້ກໍເປັນບັນຫາສຳຄັນ. ເຮົາເວົ້າວ່າເຮົາຕິດໜີ້ບຸນຄຸນຂອງພາກສ່ວນນີ້. ຈັ່ງຊັ້ນຄວນບໍ່ ລັດຖະບານຄວນຕັດສິນໃຈບໍ່ ໄດ້ເງິນຈາກທີ່ແມ່ນໂຄງການຫຍັງກໍຢ່າ ມາສຸມອັນນີ້ປົດຊະບໍ່? ບັນຫາໂຕນີ້ແມ່ນໜີ້ເດ້ ເຮົາເປັນໜີ້ເດ້ ໄປຮອດທີ່ໃດກໍເຮັດນ້ຳຕາຕົກໃສ່ເດ້ ແຕ່ເຮົາໄປເດ້. ໂອ້ ກໍພັດເປັນຕາຍຕົ້ນເຂົາ ເຂົາກໍວ່າ ເອີ ກໍບໍ່ເປັນຫຍັງ ຄັນເຮົາຕາຍແລ້ວກໍຍັງລູກຫຼານ ແຕ່ວ່າຕາຍບໍ່ຫຼັບຕາເດ້ ຍັງຄິດຮອດເງິນນັ້ນເດ້ ເຂົາເວົ້າແນວນັ້ນເດ້ ປັດຈຸບັນນີ້. ອັນຜູ້ເຂົາມີຜົນງານນັ້ນນະ ຂອງເຂົາກໍໄດ້ລົ້ມລຸກຄຸກຄານແທ້ໆນັ້ນນະ. ບັດນີ້ແຕ່ເຮົານີ້ພໍແຕ່ວ່າບິແບ່ງໜ້ອຍໜຶ່ງ ແຕ່ລະປີ ແຕ່ລະປີ ມັນກໍບໍ່ໝົດຈັກເທື່ອແລ້ວເນາະ. ຈັ່ງຊັ້ນນີ້ ຢາກສະເໜີໃຫ້ລັດຖະບານນີ້ ຄວນໃຫ້ຍົກຫ່ວງໃດຫ່ວງໜຶ່ງ ແກ້ຊະໃຫ້ມັນໝົດຊະ ອັນນີ້ນະ. ຄິດວ່າແນວນັ້ນ. ອັນນີ້ແມ່ນທັດສະນະຂອງຂ້າພະເຈົ້ານີ້ ຍັງມີຄຳເຫັນແລກປ່ຽນ. ນຳລັດຖະບານແນວນັ້ນແຫຼະ, ແຕ່ວ່າບ່ອນອັນອື່ນກໍເຫັນດີເປັນເອກະພາບ ຄືບັນດາທ່ານໄດ້ມີຄຳເຫັນນັ້ນ. ຊັ້ນຂ້າພະເຈົ້າໄດ້ມີຄຳເຫັນອັນນີ້ ຜິດພາດປະການໃດກໍຂໍອະໄພໂທດຫຼາຍໆ.